ກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20 The 20 Meetings of the Board of Advisory Council ຫຼື ແບັກ 20 ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 22 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການນຳພາຮ່ວມຂອງທ່ານປະລິນຍາເອກ ໄຄລຸດ ລີຊັນ ຫົວໜ້າອົງການວິໄຈ ແລະ ນະວັດຕະກຳແຫ່ງຊາດປະເທດອິນໂດເນເຊຍ, ທັງເປັນປະທານຄະນະກຳມະການແບັກ ແລະ ທ່ານປະລິນຍາເອກ ກຽງໄກ ອຸ່ນມະນີ ຮອງຜູ້ອຳນວຍການສູນການສຶກສາເພື່ອພັດທະນາຊຸມຊົນຂົງເຂດຕາເວັນອອກສຽງໃຕ້ ຫຼື ຊີເມວ ກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ, AMS ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານ ແລະ ປຶກສາຫາລືຫຼາຍວາລະທີ່ສຳຄັນ, ໂດຍສະເພາະແມ່ນການຕິດຕາມຄວາມຄືບໜ້າຂອງແຜນວຽກບຸລິມະສິດທາງດ້ານເສດຖະກິດ Priority Economic Deliverable ຫຼື PED ປະຈຳປີ 2025 ແລະ 2026 ຂອງຄອສຕີ ເປັນຕົ້ນແມ່ນຜົນສຳເລັດໂຄງການເລີ່ມຕົ້ນທຸລະກິດເຕັກໂນໂລຊີອາຊຽນ ASEAN Tech Startup Ignite ໃນໄລຍະທີ 2 ປີ 2025 ເຊິ່ງສະເໜີໂດຍປະເທດມາເລເຊຍ, ຄວາມຄືບໜ້າຂອງຮ່າງຖະແຫຼງການອາຊຽນ ວ່າດ້ວຍການສົ່ງເສີມການຮ່ວມມືນະວັດຕະກຳ, ເຕັກໂນໂລຊີ ແລະ ວິທະຍາສາດອະວະກາດ ແລະ ແຜນງານພາກພື້ນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ວ່າດ້ວຍປັນຍາປະດິດ AI ໄລຍະທີ 1 ດ້ານສຸຂະພາບ ປີ 2026 ເຊິ່ງນຳສະເໜີໂດຍປະເທດຟີລິບປິນ ພາຍໃຕ້ການເປັນປະທານຮ່ວມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາຂໍ້ສະເໜີໝາກຜົນວຽກງານທີ່ສຳຄັນປະຈຳປີ 2027 2027 Agenda Item 6 Annual Milestone Deliverable AMD ພາຍໃຕ້ຂໍ້ລິເລີ່ມ ASEAN EU Everest ເພື່ອຍົກສູງຂີດຄວາມສາມາດຂອງຫ້ອງການຖ່າຍທອດເຕັກໂນໂລຊີອາຊຽນ, ເຊິ່ງເປັນການຮ່ວມມືລະຫວ່າງອາຊຽນ ແລະ ສະຫະພາບເອີຣົບ. ໃນຂະນະດຽວກັນ, ກອງເລຂາອາຊຽນ ASEC ກໍໄດ້ລາຍງານຄວາມຄືບໜ້າກ່ຽວກັບສະຖານະພາບທາງດ້ານການເງິນ ແລະ ການປະກອບສ່ວນເຂົ້າໃນກອງທຶນວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ASTIF ພ້ອມທັງປະກາດແຜນການຮັບຂໍ້ສະເໜີໂຄງການພາຍໃຕ້ກອງທຶນ ASTIF ຂໍ້ 2026 ເພື່ອເປີດໂອກາດໃຫ້ບັນດານັກວິໄຈໃນອາຊຽນໄດ້ຍື່ນສະເໜີໂຄງການຮ່ວມມືດ້ານເຕັກໂນໂລຊີ ເພື່ອຮັບປະກັນການຈັດຕັ້ງປະຕິບັດແຜນປະຕິບັດງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ APASTI 2026 ຫາ 2035 ໃຫ້ມີປະສິດທິຜົນສູງສຸດ. ກອງປະຊຸມຍັງໄດ້ຮັບຟັງຄວາມຄືບໜ້າການພັດທະນາແຜນຄວບຄຸມການຕິດຕາມ ແລະ ປະເມີນຜົນ M&E Dashboard ພ້ອມທັງໄດ້ທົບທວນຂໍ້ກຳນົດໜ້າວຽກ TOR ຂອງບັນດາອົງກອນພາຍໃຕ້ການຊີ້ນຳຂອງຄອສຕີ ເພື່ອໃຫ້ສອດຄ່ອງກັບທິດທາງການພັດທະນາໃນອະນາຄົດ. ໂອກາດນີ້, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາບົດລາຍງານຂອງກອງປະຊຸມແບັກ 20 ບົນພື້ນຖານການລໍຖ້າການຢືນຢັນພາຍຫຼັງ. ພ້ອມນີ້, ປະເທດຫວຽດນາມໄດ້ສະເໜີຕົວເປັນເຈົ້າພາບໃນການຈັດກອງປະຊຸມຄະນະກຳມະການທີ່ປຶກສາແບັກຄັ້ງຕໍ່ໄປ ແບັກ 21 ທີ່ຈະຈັດຂຶ້ນໃນຄັ້ງໜ້າ. ກອງປະຊຸມໄດ້ດຳເນີນເປັນເວລາ 1 ວັນ ແລະ ໄດ້ອັດລົງໃນມື້ດຽວກັນ ດ້ວຍຜົນສຳເລັດອັນຈົບງາມ, ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາປະເທດສະມາຊິກອາຊຽນ ໃນການຮ່ວມມືດ້ານວິທະຍາສາດ ແລະ ເຕັກໂນໂລຊີ ເພື່ອຂັບເຄື່ອນເສດຖະກິດພາກພື້ນໃຫ້ເຕີບໃຫຍ່ເຂັ້ມແຂງຢ່າງຍືນຍົງ.